ຣີຄອດແລ້ວເນາະ. ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະບາຍດີພີ່ນ້ອງທາງເຟສບຸກ ແລະ ພີ່ນ້ອງທາງຢູທູບ ເພື່ອໃຫ້ທຸກຄົນໄດ້ເຂົ້າເຖິງ ໄດ້ຟັງຜ່ານທາງອັນນ່າ ທັງສອງທາງ ສອງດ້ານວ່າຊັ້ນໄປ ແລ້ວກໍໄປເບິ່ງຄືນຫຼັງທາງຢູທູບ ແລະ ທາງເຟສບຸກ ຈະໂຫຼດລົງທັງສອງທາງ. ມື້ນີ້ໄດ້ແຕ່ງເພງແຕ່ເຊົ້າ ແຕ່ງເພງຟື້ນສະຕິ. ຄັນວ່າຕື່ນຫັ້ນແປວ່າເຮົານອນຊື່ໆ ອັນນີ້ເຮົາສະຫຼົບ ຄັນສະຫຼົບແລ້ວຕ້ອງຟື້ນ. ແລ້ວກໍຊິແຕ່ງເພງໂຕທີສອງອີກມື້ນີ້ ໃນມື້ນີ້ນະ ເພງພະຍານາກຕີກອງລົບ. ເຖິງເວລາແລ້ວເດີ ພະຍານາກຕີກອງລົບຫັ້ນນະ ຊິປິດ ຊິເປີດຮູພະຍານາກທີ່ບັກຊຽງໝ້ຽງມັນຖົມຫັ້ນນະ. ຕ້ອງເປີດຮູພະຍານາກເດ້. ເປີດຢູ່ໃສ? ເປີດຢູ່ວຽງຈັນນັ້ນແຫຼະ ເປີດຢູ່ເດີ່ນທາດຫຼວງຫັ້ນແຫຼະ ເພາະເຂົາຖົມຮູນາກຢູ່ຫັ້ນ. ດຽວນີ້ສະພາບການໃນໂລກນີ້ເອື້ອອຳນວຍໃຫ້ພວກເຮົາທີ່ສຸດ. ເຊັ່ນຕົວຢ່າງ ສະພາບການໃນຄິວບາ, ສະພາບການໃນເວເນຊູເອລາ, ສະພາບການໃນອາເມລິກາ, ສະພາບການໃນໂລກ, ສະພາບການໃນຢູໂຣບ, ສະພາບການໃນຢູເຄຣນ, ສະພາບການໃນອີຣານ, ໃນຕາເວັນອອກກາງ, ເອເຊຍຂອງພວກເຮົານີ້ນັ່ງເບິ່ງ ນັ່ງຊົມ. ຕອນນີ້ຕ້ອງນັ່ງເບິ່ງນັ່ງຊົມເດ້. ເປັນບົດຮຽນ. ຕ້ອງພາກັນນັ່ງເບິ່ງເປັນບົດຮຽນ. ແລະກໍນັ່ງເບິ່ງນັ່ງຊົມພີ່ນ້ອງໃນຕອນນີ້. ດັ່ງນັ້ນພີ່ນ້ອງຕ້ອງເຂົ້າໃຈວ່າ ເຮົາຄວນເຮັດແນວໃດຕໍ່ໄປ? ເຮົາຄວນລວມຕົວກັນແນວໃດຕໍ່ໄປ? ເຮົາຄວນປຶກສາຫຍັງກັນຕໍ່ໄປ? ເຮົາຄວນຟັງຫຍັງ? ເຮົາຄວນຄິດຫຍັງ? ເຮົາຄວນສະໜັບສະໜູນຫຍັງ? ໃນປະເທດອັງກິດມີການເດີນຂະບວນໃຫຍ່ມື້ນີ້ນະ ອອກມາຮ້ອງລຳທຳເພງ ຕົບມືຜືຜ້າ ສະໜັບສະໜູນສະເດັດເຈົ້າຟ້າຊາຍ ພີ່ນ້ອງ ຂອງເຈົ້າຊາ ລູກຫຼານເຈົ້າຊາ ອອກມາສະໜັບສະໜູນ ໃນການາດາ ໃນອາເມລິກາ ໃນເຢຍລະມັນ ທົ່ວໂລກ ທົ່ວໂລກພີ່ນ້ອງ ໃຫ້ເຮົາເບິ່ງເອົາ. ແລະພວກເຮົານີ້ມີຜູ້ໃດເຫຼືອຢູ່ ຜູ້ຊິວ່າປະເຕົ້າໂຮມລາວໄດ້ ຊິໃຫ້ລາວຢູ່ເຢັນເປັນສຸກນີ້ນະ? ມີຜູ້ໃດ? ມີດັອກເຕີຄົນໃດ? ດັ່ງນັ້ນກໍເຫຼືອແຕ່ສອງເຈົ້າຟ້າຊາຍ ປຽບເໝືອນດັ່ງພະຍານາກ ພະຍາຊ້າງ ຊິກັບບ້ານກັບເມືອງໄດ໋ພີ່ນ້ອງເອີຍ. ຕຽມໄວ້ເດີ ຕຽມໄວ້. ໃນບໍ່ນານນີ້ແຫຼະ ໃນຂັ້ນຕໍ່ໄປນີ້ ພວກເຮົາຕ້ອງລວມກັນ ຕ້ອງເປັນນ້ຳໜຶ່ງໃຈດຽວ ແລ້ວກໍສັ່ງສອນຜະເດັດການພີ່ນ້ອງ ປະຊາຊົນທີ່ສັ່ງສອນພັກລັດໄດ໋ ບາດນີ້ໄດ໋. ເຖິງຄາວແລ້ວທີ່ເຮົາຊິອອກມາສັ່ງສອນພັກລັດ ເພາະວ່າເພິ່ນຊິເປີດຮູພະຍານາກພີ່ນ້ອງ. ພະຍານາກກໍໜຶ່ງປາກ ກອງໝາກແຂ້ງໝາກເຂືອແມ່ນຫຍັງ? ກອງໝາກແຂ້ງໝາກເຂືອກໍແມ່ນທີວີ ເຟສບຸກ ຢູທູບ ເມເດຍຕ່າງໆ. ໝາຍຄວາມວ່າກອງໝາກແຂ້ງໝາກເຂືອຕີກອງລົບ ພະຍານາກເປີດປາກ ພະຍານາກເປີດຮູພະຍານາກ ປາກຂອງຄົນນີ້ແຫຼະ ພະຍານາກກໍໄດ້. ແຕ່ວ່າໃນແຜງລິດແມ່ນພະຍານາກມາ ປາກຂອງຄົນຄືປາກພະຍານາກ ປາກແທນພະຍານາກ. ພີ່ນ້ອງລູກຫຼານຢ່າເຊື່ອຕັ້ງແຕ່ໂບລານ ປັດຈຸບັນກໍຕ້ອງເຊື່ອ. ຄວາມເປັນຈິງມາແລ້ວ. ສະບາຍດີສົມຄິດ ສະບາຍດີທຸກທ່ານເດີພີ່ນ້ອງເດີ. ສະບາຍດີຕໍ່ໜ້າຈໍ ສະບາຍດີພີ່ນ້ອງທາງຝຣັ່ງເສດ ທາງອາເມລິກາ ທາງການາດາ ທາງອົດສະຕຣາລີ ແລະທົ່ວມຸມໂລກພີ່ນ້ອງ ທາງປະເທດລາວ ປະເທດໄທ ທາງເກົາຫຼີໃຕ້ ແລະຍີ່ປຸ່ນ ແລະກະພີ່ນ້ອງທາງຕາເວັນອອກກາງ. ມື້ນີ້ສົງຄາມອີຣານເປັນສົງຄາມໃຫຍ່ ຂົນກັນມາຢ່າງເບິດຂະຫຍົງ ເພື່ອປາບປາມຜະເດັດການພີ່ນ້ອງ. ເອົາໃຫ້ລຽບ ຂົນໃຫ້ລຽບ ຕັດໃຫ້ລຽບ ຕັດຮາກຖອນໂຄນພີ່ນ້ອງ. ອັນນີ້ແຫຼະເຮັດໃຫ້ລາວແດງມັນນອນບໍ່ຫຼັບ ນັ່ງບໍ່ຕິດຕັ່ງນອນບໍ່ຫຼັບ. ພີ່ນ້ອງກໍເຫັນແລ້ວ ສະຫະລັດອາເມລິກາຕ້ອງແພ້ສົງຄາມໃຫ້ລາວໃດ໋. ແພ້ສົງຄາມໃຫ້ລາວ ແພ້ສົງຄາມໃຫ້ຫວຽດນາມວ່າຊັ້ນ. ແລ້ວພວກເຈົ້າກໍເບິ່ງເອົາແຫຼະ ແພ້ສົງຄາມນັ້ນ ມັນແພ້ຈິງບໍ່ລະ? ເຈົ້າເບິ່ງໃສ່ກັນດູ. ເພິ່ນຊິເອົາຊະນະອາເມລິກາ ທ້າວທອງລຸນ ເພິ່ນກຳລັງມາຈົ່ມເລື່ອງລະເບີດ ຈົ່ມເລື່ອງລະເບີດ ເພື່ອຊິຂໍເງິນ. ແຕ່ອາເມລິກາເຂົາບໍ່ໄດ້ໂງ່ໃດ໋ ເຂົາຊ່ອຍເຈົ້າມາດົນແລ້ວ. ເຈົ້າຊິມາລຳພຶງລຳພັນນຳລະເບີດເກົ່າຫັ້ນນະ ມັນເບິດສະໄໝແລ້ວ 50 ປີແລ້ວ ທອງລຸນ ຫາກິນບໍ່ໄດ້ແລ້ວ. ສະບາຍດີເຊເພ. ດັ່ງນັ້ນພີ່ນ້ອງ ໃນມື້ນີ້ ມື້ຄືນນີ້ ຝຣັ່ງເສດວາງໂຕເສີຍ ແຕ່ບາດນີ້ມາປະກາດແລ້ວ ປະກາດຈະຮ່ວມມືບາດນີ້ພີ່ນ້ອງ. ຝຣັ່ງເສດ, ອັງກິດ, ເຢຍລະມັນ, ອີກຫຼາຍປະເທດໃນຕາເວັນອອກກາງ ທີ່ວ່າຈະຢູ່ເປັນກາງຈະເສີຍຫັ້ນນະ ເສີຍບໍ່ໄດ້ແລ້ວພີ່ນ້ອງ ເພາະວ່າອີຣານມັນບໍ່ສົນ ມັນສົ່ງລະເບີດໄປທຸກປະເທດໃນຕາເວັນອອກກາງ. ປະເທດທີ່ໃຫ້ກິນໃຫ້ຢາກ ໃຫ້ມັນຢູ່ມັນກິນ ໃຫ້ເງິນໃຫ້ຄຳ ຢ່າງກາຕາຈັ່ງຊີ້ ເອົາເງິນໃຫ້ພວກຮາມາສເປັນຫຼາຍພັນລ້ານ. UN ຈັ່ງຊີ້ ເອົາເງິນໃຫ້ຮາມາສຫຼາຍພັນລ້ານ. ປະເທດຝຣັ່ງເສດກໍໄດ້ເງິນໃຫ້ຮາມາສຈັກຫຼາຍພັນລ້ານ. ສຸດທ້າຍ ເຂົາບໍ່ສົນໃຈ. ຄົນພວກນີ້ໄດ້ເງິນແລ້ວເຂົາເນລະຄຸນ. ເຂົາສົ່ງລະເບີດໄປຖານທັບຝຣັ່ງເສດ, ເຂົາສົ່ງລະເບີດໄປທຳລາຍຜົນປະໂຫຍດຂອງຝຣັ່ງເສດ. ຢູ່ບໍ່ໄດ້, ນອນບໍ່ເປັນ, ກິນບໍ່ຫຼັບ, ກິນບໍ່ຫຼັບ, ນອນບໍ່ແຊບ, ຝຣັ່ງກໍໄດ້. ຝຣັ່ງ, ເຢຍລະມັນ, ອັງກິດ, ຈ່ອຍ ເປີດບັ້ນລົບ, ສົ່ງເຮືອລົບມາແລ້ວ ຝຣັ່ງເສດ, ຊາກເດີໂກນ, ຈັກມື້ຈັ່ງຊິມາຮອດຊາກເດີໂກນ, ຫາກະຕື່ນ. ຝຣັ່ງຫາກະນອນຕື່ນພີ່ນ້ອງ. ຫາກະຕື່ນ, ຫາກະສົ່ງເຮືອລົບມາ ຊິມາປະກອບສ່ວນ. ພວກເຈົ້າເບິ່ງເອົາເດີ. ແຕ່ວ່າອາເມລິກາເຮັດແລ້ວ, ເຊັດໄປແລ້ວ 50 ຫົວໜ້າຕ່າງໆ, ຫົວນັບຕັ້ງແຕ່ອາຍາໂຕລາລົງມາພຸ້ນແຫຼະ, ອາຍາໂຕລາໂຄມາເນອີຫັ້ນນະ, ແຕ່ງຕັ້ງຂຶ້ນມາໃໝ່ກໍເຊັດອີກ, ບໍ່ເຫຼືອ, ເຊັດ. ດຽວນີ້ໄດ້ຍິນທ່າທີວ່າ ໄດ້ຍິນວ່າຈັ່ງໃດ? ຂໍເຈລະຈາທາງລັບໄດ້ບໍ່? ຊິປະຕິຮູບ, ຊິປ່ຽນແປງ, ແຕ່ອິດສະຣາແອນຍັງບໍ່ສົນ, ຍັງນຳຢູ່, ອາເມລິກາກໍຍັງນຳຢູ່. ກວາດໃຫ້ລຽບ, ອາວຸດຕົວໃດກໍກວາດໃຫ້ລຽບ, ບໍ່ໃຫ້ເຫຼືອ. ລ້າງບາງພີ່ນ້ອງ. ຫຼັງຈາກລ້າງບາງແລ້ວ ຈັ່ງຊິລໍຖ້າວ່າຊິມາເຈລະຈາແນວໃດ. ແຕ່ພະເຈົ້າຊາກໍອອກມາແລ້ວ, ທ່ານ Prince ປາລາວີນັ້ນນະ ອອກມາປະກາດໃຫ້ໂລກຮູ້ໂລກເຫັນແລ້ວ. ເລີ່ມຕົ້ນທຽນຂ່າຍຊິໄປສູ່ປະຊາທິປະໄຕນັ້ນ ຕ້ອງມີການລວມຕົວກັນຜ່ານເຈົ້າຊາຍປາລາວີກ່ອນ. ເຮົານີ້ມີສອງເຈົ້າຊາຍພຸ້ນ, ເຈົ້າຊາຍສຸລິວົງສະຫວ່າງ, ເຈົ້າຊາຍທາຍາສະຫວ່າງ. ຮຽນຈົບຈາກ West Point ອາເມລິກາເດີ, ເຈົ້າຊາຍທາຍານີ້ກໍໄດ້. ບໍ່ຕ້ອງນ້ອຍໜ້າດອກ, ຄົນລາວກໍຕ້ອງຊ່ອຍແນ່ນອນ. ໃນອາເມລິກາ, ໃນການາດາ, ຝຣັ່ງເສດ, ພວກເຈົ້າຕ້ອງຟື້ນສະຕິ. ເຊົາສະເດີໄປກິນເຂົ້າຜີ, ເຊົາສະເດີໄປກິນເຂົ້ານຳພວກລາວແດງຫັ້ນເດີ, ເຊົາສະເດີໄປລ້ຽງເຫຼົ້າລ້ຽງຢາລາວແດງຫັ້ນເດີ, ແລ້ວພວກເຈົ້າຊິເສຍໃຈນຳຫຼັງເດີ. ຢ່າ, ພວກຄົນລາວນີ້ ຂໍເຕືອນສະຕິ, ຂໍເຕືອນສະຕິພວກເຈົ້າ. ພວກເຈົ້າຢ່າຫຼິ້ນເລ່ຫຼິ້ນຫຼ່ຽມຫຼິ້ນກົນ. ຂ້າພະເຈົ້າເຫັນເບິດແລ້ວ, ຮູ້ເບິດແລ້ວ. ຮູ້ເບິດແລ້ວ, ຮູ້ທາດແທ້ຂອງມັນເບິດແລ້ວ. ທີ່ຈະມາແຊກແຊງໃນນອກນີ້ກໍໄດ້. ອາເມລິກາເຂົາກໍຈັບຕາແລ້ວ, ເຂົາຈັບຕາ, ເຂົາຟັງເບິດທຸກສຽງທຸກສາຍ. ເຂົາສັນຍານມາບອກຂ້າພະເຈົ້າວ່າ ເຂົາຟັງເບິດທຸກສຽງທຸກສາຍ, ຜູ້ໃດຕໍ່ຕ້ານອາເມລິກາ ເຂົາຈະຫຼິ້ນ, ເຂົາຈະຕັດຮາກຖອນໂຄນພີ່ນ້ອງ. ໃຫ້ມັນກັບຄືນໄປຢູ່ນຳພວກລັດທິອັນນັ້ນພຸ້ນລະ ມັນມັກນະ. ໃຫ້ມັນໄປບັກລາວລີງລາວຂ່າງຫັ້ນນະ. ມັນຊິມີຈັກຄົນ? ມັນຊິມີຈັກບັກທີ່ຢາກໄປຫັ້ນນະ? ຫ້ມັນຫື່ນຫ້າວໂລດພີ່ນ້ອງ. ເຂົາເບິ່ງເບິດ ເຂົາຕິດຕາມທຸກເສັ້ນທຸກສາຍ. ດີແລ້ວ ພວກເຮົາໃຫ້ພາກັນເຮັດວຽກເບິດທົ່ວອາເມລິກາ ປົກປ້ອງຜົນປະໂຫຍດອາເມລິກາ ປົກປ້ອງຜົນປະໂຫຍດສະມາຄົມລາວ ປົກປ້ອງຄົນລາວໃນອາເມລິກາ. ຜູ້ໃດທີ່ໄປຮ່ວມຫົວກັບພວກຜະເດັດການ ບໍ່ຈັກເປັນພະ ບໍ່ຈັກເປັນສົງ ບໍ່ຈັກເປັນພວກເດີນທາງ ບໍ່ຈັກເປັນພວກລາວລິງ ໄປສະຫຼອງວັນທີ 2 ທັນວານັ້ນ ຢູ່ໃນບັນຊີເບິດພີ່ນ້ອງ ຢູ່ໃນບັນຊີເບິດ ຂຽນໃສ່ໜັງໝາເບິດພີ່ນ້ອງ. ດັ່ງນັ້ນ ອີຣານເດີນໝາກຜິດ ເດີນໝາກຜິດ ຄິດວ່າຈີນສົ່ງອາວຸດທັນສະໄໝມາໃຫ້ແລ້ວ ຈະຍິງເຮືອລົບອາເມລິກາໄດ້ ແລະບໍ່ແມ່ນ. ອັນຍົນ F-15 ຕົກ ກໍແມ່ນຝ່າຍດຽວກັນຍິງກັນ ອາເມລິກາກັບອິດສະຣາແອນຫຼົງຍົນກັນ ຟາດຍົນ F-15 ຕົກ ໂດດຈີດຈ້ອງອອກມາ ແຕ່ບໍ່ຕາຍພີ່ນ້ອງ ບໍ່ຕາຍ. ແຕ່ພວກປະເທດວ່າຕົວເອງເປັນກາງ ສະບາຍດີທອນ ບໍ່ໄດ້ຮ້ອງເພງຊາດເດີມື້ນີ້ ຟ້າວຫຼາຍ ວ່າຕົວເອງເປັນກາງນັ້ນ ຈະບໍ່ຮ່ວມກັບອາເມລິການັ້ນ ສຸດທ້າຍພີ່ນ້ອງ ພວກນີ້ກໍບໍ່ປອດໄພ. ໂຄເວດ ຄາຕາ ຊາອຸດີອາຣາເບຍ ຜູ້ສັ່ງຈັດການພວກຜູ້ນຳອີຣານແມ່ນໃຜ? ຊາອຸ. ຊາອຸເປີດໄຟຂຽວ ຮ່ວມມືເຕັມທີ່ ເຫັນບໍ່? ເງິນເທົ່າໃດຈະທຸ່ມໃຫ້ ຂໍແຕ່ວ່າມີຄວາມສະຫງົບ. ອາເມລິກາໄປເຮັດເສິກຄັ້ງນີ້ ມີນາຍທຶນ ມີນາຍທຶນກາຕາ ມີນາຍທຶນອີຣານລົງຂັນແຫຼະ ມີນາຍທຶນຊາອຸລົງຂັນແຫຼະ ຊ່ວຍເງິນ ຊ່ວຍເງິນ ຊື້ອາວຸດ ເຖິງວ່າບໍ່ໄດ້ສົ່ງທະຫານໂດຍຕົງ ແຕ່ວ່າອະນຸຍາດໃຫ້ລົບບາດນີ້ນະ. ສະບາຍດີອາມິໂກ ອະນຸຍາດໃຫ້ລົບ ອະນຸຍາດໃຫ້ກວາດລ້າງ ຕັດຮາກຖອນໂຄນ. ໃນເມື່ອຕັດຮາກແກ້ວມັນແລ້ວ ຮາກແກ້ວມັນແມ່ນໃຜ? ຮາກແກ້ວມັນກໍແມ່ນວ່າ ອາຍາໂຕເລາະຫັ້ນແຫຼ້ວ ອາຍາໂຕເລາະໂຄມາເນອີຫັ້ນແຫຼະ. ຕັດຫົວບັກນັ້ນແລ້ວ ຕັດຫົວໜ້າມັນແລ້ວ ໃບມັນ ຍອດມັນ ໝາກມັນ ຍຸບປຶດ ພີ່ນ້ອງ. ພະຍອງພະແຍງຂຶ້ນມາ ອິດສະຣາແອນຊ້ຳອີກ ພວກເຮສໂບລາຢູ່ໃນລີບັງ ລຽບຮ້ອຍ ຕັດໄປເລີຍ. ລັດຖະບານເລບານອນກໍປະກາດອີກ ຫັນຫຼັງໃຫ້ພວກເຮສໂບລາແຫຼະ ທີ່ເປັນລັດຖະບານຮ່ວມ ມີຜູ້ແທນສອງຄົນ ເຮສໂບລາຫັ້ນນະ. ລັດຖະບານລີບານອນ ສະບາຍດີຊັນນີ້ ຕັດຂາດ ພີ່ນ້ອງ ຕັດຂາດ ປ່ອຍທາງຕັດຫານປ່ອຍແລ້ວ. ລອງຂຶ້ນມາກໍຕາຍອີກ ພີ່ນ້ອງ ແຕ່ງໃຜຂຶ້ນມາກໍຕາຍອີກ ມັບ ຢູ່ບໍ່ໄດ້ດອກ. ດັ່ງນັ້ນ ພີ່ນ້ອງ ໃນເລື່ອງນີ້ ອາເມລິກາ ຄັນເຂົາໄດ້ລົງມືແລ້ວນະ ຂ້າພະເຈົ້າວ່າເຂົາຊິກວາດໃຫ້ລຽບຄັ້ງນີ້ນະ. ເຂົາຈະບໍ່ໃຫ້ມັນມີ ບໍ່ໃຫ້ມີຕໍ ບໍ່ໃຫ້ມີເຫຼືອອີກ. ເຂົາຈະໃຫ້ຍອມຈຳນົນແທ້ໆ ບໍ່ໃຫ້ມີເປັນສັດຕູອີກ. ເພາະວ່າຝຣັ່ງກັບອັງກິດ ເຢຍລະມັນກໍມາຮ່ວມແລ້ວ ຈອຍແລ້ວ. ຊ່ອຍກໍຊ່ອຍມາແລ້ວເດ້. ສົມຊາຍ ຊ່ອຍມາແລ້ວ ແຕ່ວ່າມັນບໍ່ມີປະໂຫຍດ. ອາວຸດຂອງຈີນກໍຊ່ອຍມາແລ້ວ ແຕ່ບໍ່ມີປະໂຫຍດ ໃຊ້ບໍ່ໄດ້. ເອົາເຣດາມາໃຫ້ກໍໃຊ້ບໍ່ໄດ້. ດັ່ງນັ້ນ ກຳລັງຊິຫ້າງຊິຍິງ ອາວຸດກໍຈາກຈີນນັ້ນນະ ຫ້າງຊິຍິງ B2 ຈັດການລົງໄປ ເຈແດມຈັດການລົງໄປ ໄຮມາຈັດການລົງໄປ ເຮືອລົບເກົ້າຄັນແລ່ນອອກມາ ບໍ່ເຫຼືອຈັກລຳ ລົ້ມໝົດ. ຍັງບໍ່ທັນເຮັດຫຍັງອີກ ຍັງ B1 ແລນເຊີ ກັບ B52 ໄວ້ມ້ວນທ້າຍ ເອົາໄວ້ມ້ວນທ້າຍ ເອົາໄວ້ກວາດມ້ວນທ້າຍ ປູພົມເລີຍບາດນີ້. ຖ້າທະຫານມັນອອກມານະ ແບບທີ່ລຽນແຖວມານະ ປູພົມເລີຍພີ່ນ້ອງ. ປາດຕິໂທ ຕອນນີ້ເອເທນກຳລັງເຮັດວຽກດຽວນີ້ນະ ປຶດ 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 ບັດໃດເຮືອຈົມລົງພື້ນນ້ຳ